ເອົາ ມາຕິດຕາມອີກຄັນໜຶ່ງພີ່ນ້ອງເອີຍ ຮູ້ສຶກວ່າຈະເປັນປັ່ນ ບໍ່ແນ່ໃຈວ່າລຸ້ນໃດ ກັບປ້າວີທີ່ແດນລາວຄືເກົ່າພີ່ນ້ອງເອີຍ. ສຳລັບເຂດນາທົ່ງຮາບ ມື້ນີ້ຮູ້ສຶກວ່າຈະຢູ່ຄອງ 8 ພີ່ນ້ອງ ກັບບັນຍາກາດການປັ່ນນາອີກຂອງເຈົ້າໜຶ່ງ. ເອີຍ ລຸ້ນໃດ ເບິ່ງໃກ້ໆ ລຸ້ນນີ້ຮູ້ສຶກວ່າຈະເປັນແອວ. ໂອ້ ເຮັດຈັ່ງໃດຫັ້ນ ຫຼຸດມາພ້ອມຫວາ. ຄືວ່າລະອຽດແທ້ເຈົ້ານີ້ນະ ຫຼຸດມາພ້ອມຫວາ. ໄດ້ໃຈ ໄດ້ໃຈ. ຢູ່ໃສວ່າເຮັດນາເຈົ້າຂອງວ່າຊັ້ນເດ. ວ່າເຮັດນາເຈົ້າຂອງແມ່ນຫວາ? ແລ້ວ ແລ້ວຫວາ? ອັນນີ້ຂອງເພິ່ນຫວານີ້? ອັນເຮັດປັ່ນນາເຈົ້າຂອງຫັ້ນ ເມຍບໍ່ໄດ້ຈ່າຍໃຫ້ຫວາ? ບໍ່ໄດ້ຈ່າຍເງິນໃຫ້ຊື້ເບຍຫວາ? ເອົາ ຂອງເຈົ້າຂອງຮຽບຮ້ອຍແລ້ວແມ່ນບໍ່? ຫວ່ານລະຕິຍັງ? ມາແລ້ວ. ຮະ? ມາແລ້ວ. ແຕ່ວ່າໂຕນີ້ມາຮັບຈ້າງເພິ່ນ. ແມ່ນໝົດວ່າຮອດພຸ້ນຫວາ? ແມ່ນໆ 1 ເຮັກຕາ ສອງ ໂອ້ ສະແດງວ່າຕໍ່ຄິວຍາວເລີຍ. ເມື່ອກີ້ນີ້ຜູ້ໜຶ່ງມາ ຄືວ່າມາຊີ້ບໍ່ ແບບເພິ່ນມາຕິດຕໍ່. ໂອ້ ງານຫຼາຍ ງານຫຼາຍ ໄປ ລຸຍ ລຸຍ ລຸຍ. ໂອ້ ໄດ້ລົດແອວມາ. ມາແຕ່ໃສຄັນນີ້? ມາແຕ່ອັນນັ້ນຕົວະ ຂອງຕູ້ນັ້ນຕົວະແມ່ນບໍ່? ຢູ່ລາດຄວາຍຫັ້ນຕົວະ ບໍ່ແມ່ນ? ທົ່ງມັງຫວາ? ເອົາ ໂອເຄ ໂອເຄ ໄປ. ແອວ 5018. ສຳລັບຄົນນີ້ນີ້ກະມີລົດຫຼາຍຄັນພີ່ນ້ອງເອີຍ. ລົດຫຼາຍຄັນນັ້ນບໍ່ແມ່ນລົດເພິ່ນເດ້ພີ່ນ້ອງ ແບບລົດເພິ່ນມີທີມງານຕິດຕໍ່ລົດມາໃຫ້ຂັບ. ແລ້ວແຕ່ວ່າຈະມີຄັນໃດຂັບ ບາງເທື່ອກະລົດ M62 ບາງເທື່ອ. ເອີຍ ສຳລັບລຸ້ນນີ້ແມ່ນແອວ ຖືວ່າເປັນລຸ້ນກະທັດລັດພີ່ນ້ອງ ສຳລັບລົງນາເໝາະສົມລົດລຸ້ນນີ້ ບໍ່ວ່າຈະເປັນງານໄຖງານປັ່ນ ກະຍັງຢູ່ໃນແບບສະໄຕດຽວເດີມ ສຳລັບຢູ່ ສປປ ລາວ ພີ່ນ້ອງເອີຍ. ລັກສະນະການເຮັດນາຂອງເພິ່ນ ເພິ່ນກໍຈະທຳການໄຖກ່ອນ ແລ້ວຈັ່ງປັ່ນຕາມຫຼັງ ຢູ່ປະມານນີ້ເນາະ. ເພິ່ນຈະໄຖສາກ່ອນ ມັນຈັ່ງປັ່ນງ່າຍວ່າຊັ້ນເດ້. ຕິດຕໍ່ສອບຖາມນາເຈົ້າຂອງອັນແລ້ວໄປແລ້ວ ເມື່ອກີ້ນີ້ ເຊົ້ານີ້ວ່າຊັ້ນເດ້. ອັນນີ້ແມ່ນນາເພິ່ນ ມາຮັບຈ້າງໄປນຳ ແລ້ວກະບໍ່ແມ່ນໜ້ອຍ. ໂອ້ ເຕັກນິກຂອງເພິ່ນນີ້ຖືວ່າສະຫຼາດເດ້ນີ້ ເພິ່ນຈະວາງໃບມີດໄປນຳພີ່ນ້ອງ. ປັບບ່ອນໃດມັນສູງເພິ່ນກະວາງໄປ ເທື່ອລົງບ່ອນຕ່ຳຊັ້ນເດ້ເພິ່ນນະ. ເອີຍ ເຈົ້າຂອງນາມາເຫັນນີ້ ໂອ້ຍ ປະທັບໃຈແລ້ວ ປັບນາໄປນຳເພື່ອໃຫ້ມັນພຽງ. ລະອຽດ ລະອຽດ. ສຳລັບແອວ ກະຢູ່ໃນພື້ນທີ່ນາທົ່ງຮາບຄືກັນພີ່ນ້ອງ ຢູ່ໃນເຂດຂອງບ້ານທ່າສົມມໍແຫຼະ ສ່ວນຫຼາຍ ບໍລິເວນພື້ນທີ່ການກະເສດ ເຮັດໄຮ່ເຮັດນານີ້ ຖືວ່າຫຼາຍກວ້າງຂວາງຍາວ. ສຳລັບຢູ່ຈຸດນີ້ ສ່ວນຫຼາຍກະມີແຕ່ຫວ່ານ ກະຫຼັກໆກະມີແຕ່ຫວ່ານເລີຍແຫຼະ. ດຳນີ້ບໍ່ມີດອກພີ່ນ້ອງ ຢູ່ເຂດນີ້ນະ ຮູ້ສຶກວ່າຈະດຳຈະຫວ່ານໄປທັງໝົດເລີຍ. ສຳລັບຜູ້ນີ້ລະແມ່ນບ່າວນ້ອຍ ບ່າວນ້ອຍຢູ່ເຂດທ່າສົມມໍ ຊື່ລາວຊື່ນ້ອຍພີ່ນ້ອງ. ເລື່ອງນຳໄຮ່ນຳນາກັບລົດກັບລານີ້ ຝີໄມ້ລາຍມືລາວນີ້ມີປະສົບການຫຼາຍປີ ສຳລັບບ່າວນ້ອຍນີ້ເນາະ ບໍ່ວ່າຊິເປັນກ່ຽວກັບລົດກ່ຽວເຂົ້າບໍຊີ້ເນາະ ລົດໄຖໄຮ່ໄຖນາແບບນີ້ນະ ໄປໄດ້ໝົດ. ສຳລັບຜູ້ນີ້ນະ ຊ່ຽວຊານດ້ານການໃຊ້ເຄື່ອງຈັກຍົນກົນໄກວ່າຊັ້ນຕໍ່ໄປ. ມືອາຊີບ ປະສົບການລາວກໍຫຼາຍປີ ກ່ຽວກັບລົດ ຮອດຍາມກ່ຽວເຂົ້ານີ້ ເພິ່ນກໍເອົາລົດກ່ຽວມາໂລດໃດ ເພິ່ນນີ້ນະ ຖືວ່າເປັນຫຼາຍແນວ ສຳລັບຝີມືຂອງລາວ. ຮອດຍາມນາກໍເອົາລົດມາ ບໍ່ອຶດ ລົດລາວນີ້ເອົາຢູ່ໃສກໍໄດ້ ມີຜູ້ຢາກໃຫ້ເອົາມາເຮັດ. ໂອ້ ຄັກແທ້ວະ ລະອຽດຈຸກ. ໂອ້ ໂຕຂຽດຫຼາຍແທ້ ນາເຂດນີ້. ໂອ້ ຂຽດໂມພີ່ນ້ອງ ແຕ່ວ່າກ້ອງເຮົາອາດຈະຫຼຽວບໍ່ເຫັນດອກ. ແຕ່ວ່າເຮົາຫຼຽວເບິ່ງຢູ່ຕາເປົ່າ ເຕັ້ນຂຶ້ນນຳຄັນນາເຕັມເລີຍ. ໂອ້ ຂຽດໂມ້. ໂອ້ ຄັນນາເພິ່ນກໍຈູດເຟືອງໄດ້ລະອຽດເວີຍ. ເອ້ຍ ຂຽດນະ ຫຼາຍແທ້ ບໍ່ມີເວລາຈັບແລ້ວ. ນຳເບິ່ງການປັ່ນນາຂອງບ່າວນ້ອຍກ່ອນ. ເອີຍ ມາຮອດ ຫຼັງຈາກແລ່ນໄປປັບ ມາຮອດຈຸດນີ້ ຕ້ອງຖອຍຫຼັງເກັບມຸມຊະແລ້ວເດ້. ວ່າແຕ່ການໄຖ ຫຼື ການປັ່ນ ກໍມີການຖອຍເກັບມຸມຄືກັນພີ່ນ້ອງ. ໄປ ເອີຍ ຈວດໆເລີຍ. ເປັນຈັ່ງໃດ ແບ່ງເຄິ່ງຜ່າກາງໄປເລີຍເນາະ ບາດນີ້. ສຳລັບຮອບນີ້ ເອີຍ ເອົາ ຮູ້ສຶກວ່າຈະສຳເລັດໄປ ຮອບແລກສຳເລັດໄປແລ້ວ ຕໍ່ໄປຈະເປັນຮອບທີສອງ ຫຼືວ່າເຫຼົ່າທີສອງຫັ້ນລະເນາະ. ຕິດຕາມເບິ່ງອີກເທື່ອໜຶ່ງວ່າເພິ່ນຈະເກັບລາຍລະອຽດໄດ້ດີສ່ຳໃດ. ການປັ່ນນານີ້ປະມານຈັກຮອບຈັ່ງຈະແລ້ວ? ປະມານສອງສາມເຫຼົ່າພຸ້ນລະມັ້ງ ຄິດວ່າ. ຕິດຕາມເບິ່ງອີກແປັບໜຶ່ງ. ໂອ້ ຫຼັງຈາກສຳເລັດເທົ່ານີ້ແລ້ວ ເພິ່ນກໍຂຶ້ນມາເດີພີ່ນ້ອງ ເພາະວ່າມັນຢູ່ໃນລະແວກດຽວກັນ. ເພິ່ນຈະປັ່ນກ່ອນເຫຼົ່າໜຶ່ງ. ໂອ້ ກໍເປັນອີກເຕັກນິກໜຶ່ງເດີພີ່ນ້ອງເອີຍ. ແລ້ວເພິ່ນຈະຂຶ້ນໄປລົງໄປໄຮ່ນັ້ນວ່າຊັ້ນເດ ຢູ່ໃກ້ໆກັນໃນລະແວກດຽວກັນ. ເພາະວ່າມັນມີຫຼາຍ ລາວຮັບງານຫຼາຍເດ້ ບ່າວນ້ອຍນີ້. ກໍເປັນອີກວິທີໜຶ່ງທີ່ເຮັດໃຫ້ມັນປັ່ນໃນຮອບຕໍ່ໄປນະ ຮອບທີສອງຈະປັ່ນງ່າຍ ເພາະວ່າລາວຈະປັ່ນຖິ້ມໄວ້ກ່ອນສຳລັບຮອບແລກເນາະ. ຫຼັງຈາກນັ້ນລາວກໍໄປປັ່ນໄຮ່ໃໝ່ກ່ອນ ແລ້ວໝົດເຫຼົ່າແລ້ວ ລາວກໍຈັ່ງກັບຄືນມາເຫຼົ່າທີສອງ ເພາະວ່າເພື່ອໃຫ້ດິນມັນໃນຫັ້ນນະ ດິນມັນເປື່ອຍຕື່ມ ມັນຈະໄດ້ປັ່ນງ່າຍໃນຮອບຕໍ່ໄປ. ຖ້າຫາກວ່າເຮັດບາດດຽວເລີຍ ມັນອາດຈະໃຊ້ເວລາປັ່ນຍາກ. ໂອ້ ລາວຈະມີຫຼາຍເຕັກນິກເດ້ນີ້ ຄັນຊິເວົ້າແລ້ວກໍໄດ້. ເອົາ ດຽວນຳໄປເບິ່ງກ່ອນ ລົງຢູ່ແກ່ນັ້ນແລ້ວ ວ່າເພິ່ນຊິໄຖຢູ່ຈຸດໃດ ປັ່ນຢູ່ຈຸດໃດເນາະ. ຫຼັງຈາກນັ້ນລາວກໍມາລົງໄຮ່ນີ້. ປາດ ນາໄຮ່ນີ້ ອີພໍ່ອີແມ່ ຍາວພີ່ນ້ອງ ບໍ່ໄດ້ກວ້າງດອກ ແຄບໆ ແຕ່ວ່າຫາກຍາວ. ພຸ້ນ ຍ່າງນຳລົດເພິ່ນ. ໂອ້ ບ່າວນ້ອຍນີ້ ຕອນເວລາເພິ່ນໄຖນີ້ເນາະ ຕອນເວລາເພິ່ນໄຖ ເພິ່ນຈະເອົາລົດ M6240 ເວລາເພິ່ນໄຖ. ບັດເວລາປັ່ນ ບັດເຫັນເພິ່ນເອົາລົດ L5018 ນີ້ມາ. ເອົາ ນຳໄປເບິ່ງ ເພິ່ນກໍຊິມາທາງນີ້ແຫຼະ ແຕ່ວ່າຍ່າງລັດເພິ່ນກ່ອນ. ໂອ້ ສຳລັບພື້ນທີ່ນີ້ກໍລາຄາດຽວພີ່ນ້ອງ ໂຕນີ້ກໍຍັງລາຄາ 500,000 ກີບ ໄຖປັ່ນ. 500,000 ກີບກໍ 800 ບາດ ຢູ່ໃນລາຄາດຽວກັນ ສຳລັບເຂດນາທົ່ງຮາບ. ພຸ້ນນະ ເບິ່ງນ້ຳນະ ນ້ຳໄຮ່ນານະພີ່ນ້ອງເອີຍ. ບໍ່ແມ່ນນ້ຳຝົນເດ້ນີ້ ເປັນນ້ຳມາຈາກຄອງຊົນລະປະທານ ເພາະວ່າຢູ່ເຂດທົ່ງຮາບນີ້ ມັນຈະມີຄອງທົ່ວເຖິງກັນໝົດ ບໍ່ວ່າແຕ່ຄອງໃດຄອງໃດ ຄອງໃຫຍ່ ແລະ ຄອງຍ່ອຍຈະທົ່ວເຖິງກັນ. ສຳລັບເລື່ອງນ້ຳ ມາເຮັດໃນນາແຊງເຂດທົ່ງຮາບນີ້ເນາະ ຖືວ່ານ້ຳດີ ຈົນໄດ້ປ່ອຍຖິ້ມພຸ້ນລະໄປ ເວົ້າເລື່ອງນ້ຳນີ້. ມາແລ້ວ ເອີຍ ລະອຽດຈົບເຈືອເດີ. ສຳລັບຮອບແລກກໍຈະຢູ່ປະມານນີ້ພີ່ນ້ອງ. ຍ່າງນຳເບິ່ງອີກແປັບໜຶ່ງກ່ອນ ແຕ່ວ່າຂັ້ນຕອນ ຫຼືວ່າເຕັກນິກນີ້ກໍຈະຄ້າຍໆກັນເນາະ. ອັນດຽວກັນ ການປັ່ນ ແຕ່ວ່າເຕັກນິກຂອງເພິ່ນນີ້ ເພິ່ນຈະປັ່ນໄວ້ກ່ອນເຫຼົ່າໜຶ່ງ ແລ້ວກໍໄປໄຮ່ໃໝ່ຈັ່ງຊີ້ນະ. ໃນຈຳນວນທີ່ວ່າເພິ່ນໄຖໄວ້ຫັ້ນນະ ງານທີ່ວ່າເພິ່ນໄຖໄວ້ແຕ່ລະເຈົ້າ ແຕ່ລະເຈົ້ານີ້ ເພິ່ນກໍຈະໄປໄລ່ປັ່ນໄວ້ເຫຼົ່າໜຶ່ງກ່ອນໝົດ ແລ້ວກໍຫຼັງຈາກໝົດສູ່ບ່ອນແລ້ວກໍຈັ່ງມາໃນເຫຼົ່າທີສອງ ໃນເວລາເພິ່ນຕ້ອງການຫວ່ານ ກໍຈະຢູ່ປະມານນີ້ເນາະພີ່ນ້ອງ. ໂອ້ ແຫຼະ ສຸດພຸ້ນແຫຼະ. ເອີຍ ຖືວ່າຫຼາຍເຕັກນິກ ຫຼາຍຄົນ ບາງຄົນສຳບັດປັ່ນໄຮ່ໃດກໍແມ່ນແລ້ວໄຮ່ນັ້ນ ແຕ່ວ່າເພິ່ນບໍ່ເຮັດແນວນັ້ນເດ້ ເພິ່ນນີ້ນະ ປັ່ນຖິ້ມໄວ້ບາດໜຶ່ງ ຮອບໜຶ່ງກ່ອນ ຫຼັງຈາກແລ້ວໝົດສູ່ບ່ອນແລ້ວກໍຈັ່ງມາໄລ່ປັ່ນເປັນຮອບທີສອງ ເວລາຊິຫວ່ານເປັນລາຍການຕໍ່ໄປຊັ້ນເດ້ ເພິ່ນນີ້ນະ. ຕີໂຄ້ງປາບຢູ່ບ່ອນແກ່ຫັ້ນເລີຍ. ເອີຍ ໃຄແຕ່ວ່າມັນຍາວເນາະ ໄຮ່ນີ້ນະ ເຖິງຊິນ້ອຍຢູ່ ແຕ່ວ່າກໍບໍ່ເປັນບັນຫາ ຖ້າມັນຍາວແບບນີ້ນະ ເພາະວ່າມັນບໍ່ໄດ້ລ້ຽວດຸ ມັນແລ່ນສາວຍາວເລີຍຫັ້ນນະ. ໂອ້ຍ ເບິ່ງງົວກ່ອນພີ່ນ້ອງ ງົວໂຕນີ້ ໂອ້ ທ້ອງຍາວທ້ອງໃຫຍ່ແທ້ ງົວໂຕນີ້ງາມແທ້ວ່າ. ບໍ່ຢາກຫຍ້າເນາະ ງົວກໍໄດ້ ຢືນເບິ່ງລົດໄຖເສີຍ ພຸ້ນນະ. ບັນຍາກາດການໄຖ ເຕັກນິກກໍຄິດວ່າໜ້າຈະຢູ່ປະມານນີ້ຄືກັນເນາະພີ່ນ້ອງ. ສຳລັບການປັ່ນນານີ້ນະ ຄິດວ່າໜ້າຈະລັກສະນະດຽວກັນ ແລ່ນຍາວໄປ ແລ້ວກະຂອງເພິ່ນນີ້ຈະແມ່ນໄຮ່ນ້ອຍໆນີ້ກໍແມ່ນຫັ້ນນະ ກັບໄຮ່ທາງເບື້ອງຊ້າຍມືຕົ້ນກໍໄຜ່ຫັ້ນກໍແມ່ນ ແລ້ວກະເພິ່ນອາດຈະເຮັດແບບດຽວກັນ ຄືປັ່ນໄວ້ກ່ອນ ຮອບແລກປັ່ນຖິ້ມໄວ້ກ່ອນເນາະ ປັ່ນໄປຈົນໝົດທຸກແຕ່ລະໄຮ່ ກໍຈະຢູ່ປະມານນີ້. ສຳລັບຄລິບວິດີໂອນີ້ສັ້ນໆ ພີ່ນ້ອງ ເຮົາກໍຈະຈົບໄປກັບບັນຍາກາດຢູ່ເຂດນາທົ່ງຫາບນີ້ແຫຼະ. ກະເຂດແດນໂຕນີ້ກໍຈະຢູ່ປະມານຄອງ 9 ຫຼືຄອງ 10 ເນາະ ຄອງ 8 ກັບຄອງ 9 ແຕ່ຈຸດທີ່ຢືນນີ້ກໍແມ່ນຄອງ 9 ພີ່ນ້ອງ. ກະສັງເກດເຫັນເພິ່ນກໍມີການກໍ່ສ້າງ ເພື່ອປຸກສ້າງເປັນເຮືອນຫົວໄຮ່ຫົວນາ ບັນຍາກາດດີ ຢູ່ເຂດນາທົ່ງຫາບ ສປປ ລາວ ພີ່ນ້ອງເອີຍ. ສຳລັບທ່ານໃດຢາກຮູ້ຂໍ້ມູນອັນໃດກ່ຽວກັບໄຮ່ກັບນາ ກໍສາມາດຄອມເມັນສອບຖາມໄດ້ເດີພີ່ນ້ອງ. ສາມາດສອບຖາມ ຄອມເມັນສອບຖາມວ່າ ຢາກຮູ້ຂໍ້ມູນກ່ຽວກັບຄ່າໄຖເທົ່າໃດ ຄ່ານ້ຳຄອງນາແຊງນາປີເພິ່ນເກັບເທົ່າໃດຈັ່ງຊີ້ນະ. ສົມມຸດວ່າໄຮ່ລະເທົ່າໃດ ເຮົາຈະໄປຫາຂໍ້ມູນມາໃຫ້ ຈະຕອບທຸກຄອມເມັນທີ່ຕິດຕໍ່ສອບຖາມມາ. ໄປ ໂອ້ ຢູ່ຫົວງານນີ້ຢາກຈົມໜ້ອຍໜຶ່ງ ແຕ່ວ່າກໍພໍໄປໄດ້. ສຳລັບໃນພື້ນທີ່ຂອງນາທົ່ງຫາບນີ້ເນາະພີ່ນ້ອງເອີຍ ເພິ່ນເອົານ້ຳຄອງມາແຕ່ໃສ ມາຈາກໃດຫັ້ນນະ. ການກະສິກຳທົ່ງຫາບເພິ່ນເປັນຜູ້ດູແລ ແລະ ເພິ່ນເກັບແບບໃດເນາະ ແຕ່ລະປີ ລະຫວ່າງນາປີນາແຊງຄືກັນບໍ່ ຈັ່ງຊີ້ນະ. ກະຢູ່ປະມານນີ້ເນາະພີ່ນ້ອງເອີຍ. ສຳລັບຄລິບວິດີໂອນີ້ກະມີແຕ່ພຽງເທົ່ານີ້. ກະຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ ແລະ ກົດຕິດຕາມເພື່ອເປັນກຳລັງໃຈ. ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.